ສຸກສະບາຍດີພໍ່ແມ່ພີ່ນ້ອງທຸກໆຄົນ. ມື້ນີ້ເຮົາຊິພາມາຊົມທຳມະຊາດເນາະ ຕາມທົ່ງໄຮ່ທົ່ງນາຂອງຊົນນະບົດລາວ ເມືອງຊຳເໜືອ ແຂວງຫົວພັນ. ອາກາດພໍດີມື້ນີ້ນະພີ່ນ້ອງ, ອາກາດກໍປະມານ 12-13 ອົງສາເນາະພີ່ນ້ອງເນາະ, ຍາມເຊົ້າໆ ບ້ານນອກບ້ານນາ. ຝູງງົວຝູງຄວາຍພີ່ນ້ອງ ເປັນຄວາຍຂອງຊາວບ້ານເນາະ ເຊິ່ງລ້ຽງຕາມທຳມະຊາດ ຕາມທົ່ງໄຮ່ທົ່ງນາ ເພາະວ່າຊ່ວງນີ້ເປັນລະດູລ້ຽງ. ພາບທຳມະຊາດຕາມສາຍນ້ຳວຽນນີ້ຖືວ່າງົດງາມຫຼາຍພີ່ນ້ອງ. ເປັນແມ່ນ້ຳສາຍນີ້ແຕ່ກີ້ແຕ່ກ່ອນນີ້ ໂອ້ ມີປູມີປາ ສັດສາວາສິ່ງນີ້ຫຼາຍພີ່ນ້ອງ, ຫາຢູ່ຫາກິນຕາມທຳມະຊາດນີ້ຫຼາຍ, ໄປຕອນໃດກໍໄດ້ຍາມນັ້ນ ສະໄໝກ່ອນເນາະ. ແຕ່ວ່າມາປັດຈຸບັນນີ້ ເນື່ອງຈາກປະຊາກອນກໍເພີ່ມຂຶ້ນ ປູປານານ້ຳກໍຫຼຸດນ້ອຍຖອຍລົງພີ່ນ້ອງ, ເພາະວ່າກໍຫຼາຍຄົນຫາເນາະ ມັນກໍເລີຍຫຼຸດນ້ອຍຖອຍລົງນັບທຸກມື້. ປັດຈຸບັນນີ້ກໍ ຖ້າວ່າໄດ້ໄປຊອກຢູ່ຫາກິນກໍຍັງພໍໄດ້ຢູ່ດອກພີ່ນ້ອງ. ສຳລັບບ້ານຜູ້ເລີໄດ້ມີພາບທຳມະຊາດອັນສວຍສົດງົດງາມແນວນີ້ ເມັ້ນມາບອກກັນໄດ້ເດີ. ເຊື່ອວ່າຫຼາຍໆບ້ານມັນກໍຈະຄ້າຍໆຄືກັນເນາະ, ເພາະວ່າສ່ວນຫຼາຍບ້ານເດີກໍເລາະຕັ້ງບ້ານຢູ່ຕາມແຄມສາຍນ້ຳ ເພື່ອສະດວກສະບາຍເນາະ ໃນການຢູ່ອາໄສ. ນີ້ກໍຄືຝູງຄວາຍເນາະ, ຫຼັງຈາກກິນຫຍ້າອີ່ມແລ້ວເຂົາລົງຟູມນ້ຳເນາະ. ສ່ວນຫຼາຍຢູ່ເຂດໜອງເຮົາ ເຂົາລ້ຽງສັດ ເຂົາລ້ຽງຕາມທຳມະຊາດເນາະ, ຍາມໄຮ່ຍາມນາເຂົາກໍປ່ອຍເຂົາໃສ່ໄຮ່ຫຍ້າ, ສ່ວນວ່າຫຼັງຈາກເກັບກ່ຽວເຂົ້ານາແລ້ວ ເຂົາຈະປ່ອຍມາໃສ່ທົ່ງໄຮ່ທົ່ງນາເນາະ, ຢູ່ຕາມທຳມະຊາດແບບນີ້ແຫຼະພີ່ນ້ອງ. ພາບທຳມະຊາດແນວນີ້ຫາເບິ່ງຍາກແລ້ວພີ່ນ້ອງ, ປັດຈຸບັນນີ້ມັນບໍ່ຄ່ອຍມີເຫຼືອປານໃດ. ສ່ວນຫຼາຍເຮົາຕ້ອງອອກໄປຕາມຊົນນະບົດຊອກຫຼີກເນາະ ຈັ່ງຄ່ອຍເຫັນພາບທຳມະຊາດແນວນີ້. ດອນຊາຍໂຕສີຂາວໆໂຕນີ້ ປີກາຍປີກ່ອນເປັນນາເໝິດເນາະພີ່ນ້ອງ, ແຕ່ວ່າປີນີ້ມັນເກີດໄພພິບັດນ້ຳຖ້ວມ ເຮັດໃຫ້ຂີ້ຫີນຂີ້ຊາຍມາຖົມໄຮ່ຖົມນາຂອງຊາວບ້ານພີ່ນ້ອງ. ແມ່ນ້ຳກະໄປທາງເບື້ອງຂວານັ້ນ ນາເຂົາເຈົ້າກໍບານໝົດຫຼາຍຢູ່ພີ່ນ້ອງ. ປັດຈຸບັນນີ້ດິນຟ້າອາກາດມັນກະຄ່ອນຂ້າງວ່າປ່ຽນແປງໄປຫຼາຍພີ່ນ້ອງ, ບໍ່ຄືແຕ່ກີ້ຄາວຫຼັງເນາະ. ອັນນີ້ກໍຄືຂົວຂອງຊາວບ້ານເນາະ, ເຊິ່ງວ່າເຮັດຂ້າມລະຫວ່າງທົ່ງນາຫາທົ່ງນາ. ຂົວນີ້ມັນກໍ ເຂົາເຮັດຫຼາຍທີ່ຢູ່ດອກພີ່ນ້ອງ, ເຂົາຈະອາໄສໄມ້ປອງເນາະ ມາກາຍໃສ່ ແລ້ວກໍສານຄອກໃສ່ທາງລຸ່ມ ມັນກໍກາຍໃສ່ ເພື່ອຂ້າມນ້ຳໄປມາສະດວກເນາະ. ເລີໄດ້ເຄີຍໄຕ່ຂົວແບບນີ້ເນາະ ເມັ້ນມາບອກແດ່ເດີພີ່ນ້ອງ. ອັນນີ້ຄືຊົນລະປະທານ ເຂົາຫາກໍສ້າງໄດ້ປະມານ 5-6 ປີນີ້ເນາະພີ່ນ້ອງເນາະ ເພື່ອລະບາຍນ້ຳ ສາຍນ້ຳວຽນນີ້ເຂົ້າໃສ່ນາ ແຕ່ບ້ານເມືອງວຽນຮອດນາກ້າວ ນາຄູນ ນາໄພໝົດແຫຼະພີ່ນ້ອງ. ນີ້ຄືພາບທຳມະຊາດເດ້ ໂຄດງາມເລີຍພີ່ນ້ອງເອີຍ. ແຕ່ວ່າປີນີ້ມາຮອດຊ່ວງເດືອນ 11 12 ນີ້ ນ້ຳຍັງບໍ່ທັນບົກແຫ້ງເທື່ອເນາະ. ແຕ່ລະປີນີ້ແມ່ນມາຮອດລະດູນີ້ແມ່ນນ້ຳນີ້ແຫ້ງຫຼາຍແລ້ວພີ່ນ້ອງ, ແຕ່ວ່າປີນີ້ຍັງບໍ່ທັນແຫ້ງເທື່ອ. ນັບປີກໍນັບປ່ຽນແປງໄປຫຼາຍຢ່າງເນາະພີ່ນ້ອງ, ບໍ່ຄືແຕ່ກີ້ຄາວຫຼັງແລ້ວ ບ້ານນອກນີ້ນະ. ແຕ່ກີ້ແຕ່ກ່ອນຫາຢູ່ຫາກິນຕາມສາຍນ້ຳນີ້ຖືວ່າໝານຫຼາຍພີ່ນ້ອງ, ໄດ້ຫຼາຍເນາະ. ແຕ່ວ່າປັດຈຸບັນນີ້ມັນຫຼຸດນ້ອຍຖອຍລົງຫຼາຍແລ້ວ ປູປານານ້ຳ. ເອົາ ຄລິບນີ້ກໍຝາກໄວ້ສ່ຳນີ້. ຖ້າ ຖ້າວ່າຜູ້ເລີ່ມມັກກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີ ເພື່ອວ່າຊິບໍ່ພາດຄລິບຕໍ່ໆໄປ.